ເທຄວັນໂດແຂວງຫຼວງພະບາງ ສ້າງປະຫວັດສາດຄວ້າຂັນຊະນະເລີດ ທ່ານເຈົ້າຄອງນະຄອນຫຼວງວຽງຈັນສະໄໝທຳອິດ. ໃນວັນທີ 4 ຫາ 5 ຕຸລາ 2025 ທີ່ສູນກິລາບູໂດລາວ-ຍີ່ປຸ່ນ ນະຄອນຫຼວງວຽງຈັນ ໄດ້ມີການແຂ່ງຂັນກິລາເທຄວັນໂດຊິງຂັນທ່ານເຈົ້າຄອງນະຄອນຫຼວງວຽງຈັນຄັ້ງທີ 7 ໃຫ້ກຽດເຂົ້າຮ່ວມ ແລະ ມອບລາງວັນມີທ່ານປະລິນຍາເອກ ອາດສະພັງທອງ ສີພັນດອນ ເຈົ້າຄອງນະຄອນຫຼວງວຽງຈັນ, ທ່ານ ສິລິລາດ ທົງສິນທອງເພັງ ຮອງເຈົ້າຄອງນະຄອນຫຼວງວຽງຈັນ, ທ່ານ ສີຈັນ ຈິດຕະປັນຍາ ຫົວໜ້າກົມກິລາລະດັບສູງ ກະຊວງສຶກສາທິການ ແລະ ກິລາ, ທ່ານ ທິນນະກອນ ທອງຄຳ ປະທານຄະນະກຳມະການປົກຄອງເມືອງສີສັດຕະນາກ ທັງເປັນຮອງປະທານສະຫະພັນກິລາເທຄວັນໂດແຫ່ງຊາດລາວ, ພ້ອມດ້ວຍບັນດາຄະນະບໍລິຫານງານສະຫະພັນ, ຕາງໜ້າຈາກຄະນະກຳມະການໂອລິມປິກແຫ່ງຊາດລາວ, ພະແນກສຶກສາທິການ ແລະ ກິລານະຄອນຫຼວງວຽງຈັນ ຜູ້ໃຫ້ການສະໜັບສະໜູນ, ບັນດາສະໂມສອນ, ນັກກິລາ, ຕະຫຼອດຮອດກອງຊົມກອງເຊຍເຂົ້າຮ່ວມ. ທ່ານປະລິນຍາເອກ ຈັນທະວົງ ປັນຍາສິລິ ກ່າວໃຫ້ຮູ້ວ່າ ການແຂ່ງຂັນກິລາເທຄວັນໂດຊິງຂັນທ່ານເຈົ້າຄອງນະຄອນຫຼວງວຽງຈັນຄັ້ງທີ 7 ມີນັກກິລາເຂົ້າຮ່ວມທັງໝົດ 450 ຄົນ, ຍິງ 119 ຄົນ ທີ່ມາຈາກ 26 ພາກສ່ວນ ເປັນຕົ້ນແມ່ນສະໂມສອນລ້ານຊ້າງ, ສະໂມສອນຕາວັນ, ສະໂມສອນກອງທັບ, ສະໂມສອນກະຊວງປ້ອງກັນຄວາມສະຫງົບ, ສະຖາບັນກິລາກາຍະກຳ, ລວມເຖິງບັນດາສະໂມສອນຕ່າງແຂວງທີ່ມີມູນເຊື້ອດ້ານກິລາເທຄວັນໂດ ເຊັ່ນ ແຂວງຫຼວງພະບາງ, ແຂວງຊຽງຂວາງ ແລະ ແຂວງບໍລິຄຳໄຊ ເປັນຕົ້ນ. ມີການຊິງໄຊກັນທັງໝົດ 125 ລາຍການ, ໂດຍລາຍການນີ້ຈັດຂຶ້ນກໍເພື່ອຮ່ວມກັນສ້າງຂະບວນການສະເຫຼີມສະຫຼອງສາມວັນປະຫວັດສາດຂອງພັກຂອງຊາດ ເຊັ່ນ ວັນສ້າງຕັ້ງພັກປະຊາຊົນປະຕິວັດລາວຄົບຮອບ 70 ປີ, ວັນສະຖາປະນາ ສປປ ລາວ ຄົບຮອບ 50 ປີ ແລະ ວັນຄ້າຍວັນເກີດປະທານໄກສອນ ພົມວິຫານ ຜູ້ນຳທີ່ແສນເຄົາລົບຮັກ ຄົບຮອບ 105 ປີ, ທັງເປັນການກະກຽມຄວາມພ້ອມດ້ານຕ່າງໆ ກ່ອນການແຂ່ງຂັນກິລາແຫ່ງຊາດຄັ້ງທີ 12 ທີ່ນະຄອນຫຼວງວຽງຈັນ ໃນເດືອນພະຈິກນີ້ ແລະ ເລືອກເຟ້ນນັກກິລາທີມຊາດ ເພື່ອເຂົ້າຮ່ວມແຂ່ງຂັນຊີເກມຄັ້ງທີ 33 ທີ່ປະເທດໄທ ໃນເດືອນທັນວາ 2025. ຜ່ານການແຂ່ງຂັນທີ່ເຂັ້ມຂຸ້ນເປັນເວລາ 2 ວັນ, ຜົນປາກົດວ່າ ແຂວງຫຼວງພະບາງ ຄວ້າຂັນຊະນະເລີດໄປຄອງເປັນສະໄໝທຳອິດ, ເຊິ່ງສາມາດຍາດໄດ້ 7 ຫຼຽນຄຳ, 8 ຫຼຽນເງິນ ແລະ 6 ຫຼຽນທອງ, ລວມ 21 ຫຼຽນ. ໃນນີ້ປະເພດຟ້ອນປຸມເຊ ຍາດໄດ້ 3 ຫຼຽນຄຳ, 3 ຫຼຽນເງິນ ແລະ 3 ຫຼຽນທອງ, ຄລາສ A ໄດ້ 5 ຫຼຽນເງິນ ແລະ 1 ຫຼຽນທອງ ແລະ ຄລາສ B ໄດ້ 4 ຫຼຽນຄຳ. ອັນດັບສອງເປັນຂອງສະໂມສອນ PMS ຈາກນະຄອນຫຼວງວຽງຈັນ ໄດ້ 7 ຫຼຽນຄຳເທົ່າກັບແຂວງຫຼວງພະບາງ, ແຕ່ຫຼຽນເງິນ ແລະ ຫຼຽນທອງໜ້ອຍກວ່າ 3 ຫຼຽນ. ອັນດັບສາມ ສະໂມສອນລ້ານຊ້າງ ເຊິ່ງເປັນສະໂມສອນເກົ່າແກ່ຂອງປະເທດ ໄດ້ 6 ຫຼຽນຄຳ, 2 ຫຼຽນເງິນ ແລະ 1 ຫຼຽນທອງ. ອັນດັບສີ່ ແຂວງຈຳປາສັກ ໄດ້ 4 ຫຼຽນຄຳ, 4 ຫຼຽນເງິນ ແລະ 6 ຫຼຽນທອງ. ອັນດັບຫ້າ ແຂວງຄຳມ່ວນ ຍາດໄດ້ 4 ຫຼຽນຄຳ, 1 ຫຼຽນເງິນ ແລະ 3 ຫຼຽນທອງ. ສ່ວນສະໂມສອນຕາວັນແຊ້ມເກົ່າ ຈົບອັນດັບ 10 ໄດ້ພຽງ 2 ຫຼຽນຄຳ, 5 ຫຼຽນເງິນ ແລະ 7 ຫຼຽນທອງ. ນອກນັ້ນຍັງມີລາງວັນນັກກິລາດີເດັ່ນແຕ່ລະຮຸ່ນ ແລະ ແຕ່ລະປະເພດຕື່ມອີກ.